ແມ່ນ ແຕ່ວ່າເຮົາໄປນີ້ຍັງບໍ່ທັນຮອດໝູ່ບ້ານເຂົາເຈົ້າດອກ ເຮົາໄປຮອດວັດ ແຕ່ມັນເປັນວັດເກົ່າແຕ່ກ່ອນ ມັນມີສິມເກົ່ານີ້ນະ ເຂົາຮ້ອງວ່າສິມກະຕຶກ ກະຕຶກ ເຂົາຈະຮ້ອງກະຕຶກບ້ານນາ ໃນປັດຈຸບັນເຂົາເຈົ້າຮ້ອງ ແຕ່ເຮົາເຂົ້າໄປ ເຮົາເພິ່ນຈະໃຫ້ເຂົາເຈົ້າມາເຕົ້າໂຮມຢູ່ວັດເອົາ ເພາະວ່າຄັນເຂົ້າໄປບ້ານເຂົາເຈົ້າອີກ 2 ຫຼັກມັນໄກ ກໍຍ່າງຂຶ້ນພູມັນເມື່ອຍນະພູ ກໍເລີຍໃຫ້ເຂົາເຈົ້ານີ້ອອກມາຖ້າຢູ່ວັດເອງ ບໍລິຈາກຢູ່ວັດຫັ້ນເລີຍ ໄປແລ້ວ ເພື່ອສະກັດກຳກັບ ແຕ່ຈິງທຳມະຊາດບ່ອນທີ່ອັດສະຈັນມັນກໍເຂົ້າໄປກໍລະນີ ແຕ່ວ່າມັນທາງຍາກຕາມເຮົາໄປ ມັນສ່ຽງ ຄືວ່າໄປສ່ຽງເຕີບ ຄືວ່າຈອດໄປນຳເມື່ອຍ ແຮບໆໆ ແບບນັ້ນນະ ເວົ້າຢອກນຳພໍ່ອາຈານ ເວົ້າຢອກເພິ່ນວ່າ ໄປນີ້ມີພອຍຫຼາຍເດ້ ວ່າຊັ້ນ ໄດ້ພອຍເດ້ໄປນີ້ ແມ່ນບໍ່ ວ່າຊັ້ນ ເວົ້າດຽວນີ້ພໍໄປຮອດແລ້ວມັນເມື່ອຍແຮງ ແລ້ວມັນເມື່ອຍມັນພອຍຫັ້ນນະ ເພິ່ນວ່າ ໂອ້ ໄດ້ຫຼາຍພອຍເນາະ ນີ້ຄື ແລ້ວບ່ອນນັ້ນມັນກະ ມັນສ່ຽງ ບໍ່ກ້າພາໄປ ເປັນດົງເປັນປ່າຫຼາຍ ມີແຕ່ໄປສະເພາະບ່ອນທີ່ເພິ່ນປະຕິບັດຫັ້ນ ແຕ່ສຳລັບບ່ອນປະຕິບັດ ບ່ອນຢູ່ຫັ້ນກະມັນສະດວກຫຼາຍ ເພາະວ່າມັນມີເປັນກຸຕິໄວ້ໃຫ້ ເປັນກຸຕິຫຼັງໃຫຍ່ສຳລັບພໍ່ອອກແມ່ອອກ ກໍເປັນສ່ວນໜຶ່ງ ແລ້ວກໍເປັນໂຊນໜຶ່ງຈະເປັນສຳລັບພໍ່ຂາວແມ່ຂາວ ແລະ ອີກໂຊນໜຶ່ງກໍຈະເປັນບ່ອນພະສົງສາມະເນນ ເພິ່ນເຮັດເປັນກຸຕິ ກຸຕິໄວ້ສະບາຍ ມີແຕ່ວ່າພະປະຕິບັດທຳຈຶ່ງມາລົງດຽວຢູ່ໃກ້ຂ້າງສິມນະ. ພະກໍມີໝົດນະ ເພິ່ນເອົາພະຫຍັງໄປໄວ້ໝົດ ຈະເປ້ເອົາພະເຂົ້າຖ້ຳບໍ່ໄດ້. ບັດນີ້ຄືຊິມາພ້ອມໜ້າພ້ອມຕາກັນແລ້ວເນາະ ອຸດົມສົມບູນແລ້ວ ຍັງແຕ່ຜູ້ບໍ່ມາບັດນີ້. ໂອ້ ຍັງມີຄູບາມາບໍ່? ໂອ້ ມີອາຈານວິໄຊເຂົ້າມາອີກ. ໂດຍ ດຽວຊິມີພະມາຮ່ວມນຳເດີ ຄູບາອາຈານທີ່ວ່າເຂົາເຈົ້າຊິມາຮ່ວມນຳ ດຽວລໍຖ້າເພິ່ນຈັກໜ້ອຍຊະ ເຄຍໂທລະສັບອາດກໍຕຽມໂພສກັນເດີ ເບິ່ງກ່ອນ ກ້ອງບໍ່ເຫັນໜ້າດຳ ໃຫ້ພະອາຈານນີ້ດຽວລໍຖ່າຍຮູບໃຫ້ກ່ອນ. ຈະມີຮູບໄວ້ ເພາະວ່າຖ່າຍຕອນນີ້ນີ້ຊິໄດ້ຮູບງາມ ຄັນຖ່າຍຕອນຊິແຈ້ງນີ້ບໍ່ເປັນ ເພາະວ່າຖ່າຍຕອນນີ້ຫັ້ນ ແມ່ອອກນີ້ຍັງເບິ່ງຢູ່ ເປັນຕາຮັກຕາແພງໝົດທຸກຄົນຢູ່ແລ້ວ 12 ໂມງ 1 ໂມງມານີ້ຕານີ້ແອັກທີບເນາະ ຄືຕອນໄປຊື້ທຳມະຈັກນະ ຮອດເອົາຕື່ນ ໄປວ່າຊິຖ່າຍຕອນແລງ ບັດເຮັດນັ້ນນີ້ແຫຼະ ບັດລືມ ຕື່ນເຊົ້າມາໄປໃສ່ບາດ ເພິ່ນກໍຈະຖ່າຍຮູບແນວເບິ່ງ ມັນກໍຕາມັນລອຍ ໃຫ້ພະອາຈານຖ່າຍໃຫ້ເບິ່ງ ເນາະ ລູກຫຼານເຮົາຜູ້ຢູ່ເຮືອນຜູ້ຊານກໍ ຄັນເຂົາເຈົ້າບໍ່ໄດ້ມາຢູ່ນຳ ກໍມາສູ່ຄຸນຕາເມືອກໍໄດ້ເນາະ ຕາມປົກກະຕິເຮືອນຜູ້ຊານ ແຕ່ວ່າເຈດຕະນາມາກໍ 12 ໂມງກໍບໍ່ດົນດອກ ບໍ່ດົນເນາະ. ໄລຍະເວລາເຮົາສູດນີ້ໄວເລີຍນະ ແຕ່ຄັນເຮົາຄ່ອຍໆນີ້ດົນເວລາ ເຮົາເຮັດໄປເຮັດໄປແລ້ວຜູ້ດຽວ ຜູ້ດຽວໝົດ ຜູ້ດຽວໝົດ ຮອດຂັ້ນ ຖືວ່າເຮົາສູດທຳມະຈັກນີ້ ຄືຊິຜູ້ດຽວແລ້ວກໍ ໂອ້ ຮອດ 10 ໂມງແລ້ວນີ້ນະ. ແຕ່ສຳລັບຫ້ອງນ້ຳກໍຈະມີຢູ່ສອງບ່ອນເນາະ ບ່ອນໜຶ່ງແມ່ນຢູ່ທາງນີ້ ແຕ່ວ່າຫ້ອງນ້ຳເປັນຫ້ອງນ້ຳຍາທ່ານ ກໍບໍ່ຢາກໃຫ້ໃຊ້ ກໍເລີຍໄປໃຊ້ຫ້ອງນ້ຳທາງສົ້ນເຈດຕົ້ນໂພພຸ້ນເນາະ ທາງຕົ້ນໂພມີຫ້ອງນ້ຳທາງພຸ້ນ. ຖ້າຜູ້ໃດເອົາລົດຈັກມາກໍລັອກຄໍຄັກໆເດີ ເອົາມາຈອດໄວ້ບ່ອນແຈ້ງ ທີ່ເອົາ ບໍ່ຕ້ອງຈອດໄວ້ບ່ອນມືດ ຈອດໄວ້ບ່ອນແຈ້ງນີ້ຈະດີກວ່າເນາະ ຈອດໄວ້ບ່ອນມືດມັນຈະລັບຕາກວ່າ. ແຈ້ງບໍ່? ເອົາ ແຈ້ງ. ເບິ່ງແຕ່ລະທ່ານກໍມີຄວາມຕັ້ງໃຈ ນີ້ແຫຼະ ການເກີດທີ່ເປັນບຸນເປັນກຸສົນກໍຄືຄວາມຕັ້ງໃຈເນາະ. ເພາະວ່າເຮົາຕັ້ງຈິດຕັ້ງໃຈມາແຕ່ເຮືອນແຕ່ຊານ ມາຮອດມາເຖິງແລ້ວກໍດີ ຫຼືບາງຄົນເຮົາຕັ້ງຈິດຕັ້ງໃຈແລ້ວວ່າຈະໄປ ຢາກໄປກຽມເຄື່ອງກຽມຂອງ ບໍ່ໄດ້ມາ ເຂົາເຈົ້າກໍເກີດບຸນຄືກັນ ແຕ່ວ່າມັນຈະຕ່າງກັບອານິສົງຕ່າງກັນ. ແຕ່ເຮົາຕັ້ງຈິດຕັ້ງໃຈມາແລ້ວ ຕັ້ງກາຍຕັ້ງໃຈມາຮອດມາເຖິງເນາະ ຈົບສຳເລັດບໍລິບູນແລ້ວ ບຸນກໍເກີດ ອານິສົງກໍເກີດ. ປຶ້ມໄດ້ໝົດແລ້ວບໍ່? ນ້ອງຍິງ ໄດ້ໝົດແລ້ວປຶ້ມ ຄົບທຸກຄົນເນາະ. ອາຈານຄູນ ມອນໂທເບິ່ງອີກເບິ່ງ. ຈົ້າກອບນີ້ບວດໄດ້ຫຼາຍມື້ນີ້ ສະພີຈົບແລ້ວບໍ່ ໂຕເນາະ? ທ່ອງສະພີໃຫ້ແມ່ອອກຟັງບໍ່ເນາະ? ບວດຫຼາຍມື້ແລ້ວ ທ່ອງສະພີໃຫ້ແມ່ອອກຟັງ. ຖືວ່າລາວຄືຢູ່ນະ ເຈົ້າກອບໃສ່ຜ້າເປັນຕາແພງ ເປັນຕາແພງ ໄປທາງໃດໃຜກໍຢາກຂັງໄດ້ໂຕນີ້ ເຈົ້າກອບ. ເຫັນລາວເປັນຈັ່ງຊີ້ ລາວກໍເກັ່ງໄດ໋ນະ ໄປສູດທຳມະຈັກນຳໄດ້ນະ ນັ່ງດົນກໍບໍ່ໄດ້ນະ ສາລາຫຼັງບັກໃຫຍ່ ລາວຍ່າງເພື່ອນເບິດເລີຍສາລາ ແຕ່ວ່າເກັ່ງເນາະ ເພິ່ນອົດທົນໄດ້ດີຢູ່ ໄປບິນທະບາດຈັກຫຼັກພຸ້ນນະ ໄກເຕີບເລີຍ ປະມານ 2-3 ຫຼັກພຸ້ນນະ ໄປບິນທະບາດ. ຕອນເຊົ້າຍ່າງໄປບິນທະບາດ ເຈົ້າກອບເພິ່ນຍ່າງນຳຫຼັງນະ ລາວເມື່ອຍເນາະ ຍ່າງນຳຫຼັງ ເອົາເຈົ້າກອບໄປລົດຫຸ່ນກ່ອນວ່າຊັ້ນເດ ຖືວ່າອົດທົນໄດ້ ຖືວ່າເກັ່ງ ຖືວ່າລາວເກັ່ງສົມຄວນ ແຕ່ຢ່າງໜຶ່ງວ່າຄົນບໍ່ເຄີຍຍ່າງໄກ ສອງມາພັດນ້ຳໜັກໃຫຍ່ແດ່ໜ້ອຍໜຶ່ງ ຖືວ່າຍ່າງມາຮອດວັດນີ້ຖືວ່າເກັ່ງສົມຄວນ ນອນ ສ່ວນນອນສາລາຫ້ອງກຸຕິບໍ່ຍອມ.